ະບາຍດີ, ນ້ອງເອງມີຊື່ວ່ານາງປູ ກວາງອະໄພ, ຮຽນຢູ່ສາຂາການທ່ອງທ່ຽວພາກເຊົ້າ. ມື້ນີ້ນ້ອງກໍຈະມານຳສະເໜີວິທີການເອົາບາລອດ. ວິທີທີສອງຄືການເອົາບາລອດທາງຂີ້ແຮ່ເນາະ, ຈະເປັນຈັ່ງໃດນັ້ນກໍເຊີນຕິດຕາມຊົມກັນໄດ້ເລີຍເນາະ. ເນາະ ອັນນີ້ໃຫ້ສົມມຸດວ່າເປັນບາລອດເນາະ, ເຮົາຈະເອົາສົ້ນນ້ອຍປາຍແຫຼມຂອງບາລອດນັ້ນເນາະ ຍັດເຂົ້າໄປເຄິ່ງກາງຂອງຂີ້ແຮ່ ຄືຈັ່ງຊີ້ເນາະ, ເຄິ່ງກາງຂອງຂີ້ແຮ່. ບໍ່ໃຫ້ກາຍຈັ່ງຊີ້ເນາະ, ແລ້ວກໍບໍ່ໃຫ້ຢູ່ນອກ ບໍ່ໃຫ້ຢູ່ແຕ່ນອກ, ຕ້ອງເອົາເຄິ່ງກາງຂອງຂີ້ແຮ່ເນາະ ຄືຈັ່ງຊີ້. ແລ້ວກະໃຫ້ຜູ້ປ່ວຍນັ້ນງັບຂີ້ແຮ່ໜີບໄວ້ໃຫ້ແໜ້ນເນາະ, ປະມານ 5 ຫາ 10 ນາທີເນາະ, ເຮົາຈຶ່ງສາມາດເອົາອອກມາເບິ່ງໄດ້ເນາະ. ເຈົ້າ, ນີ້ກະແມ່ນວິທີການເອົາບາລອດທາງຂີ້ແຮ່ເນາະ, ໝົດພຽງເທົ່ານີ້ເນາະ. ສະບາຍດີ, ນ້ອງມີຊື່ວ່ານາງສຸກັນຍາ, ເປັນຕົວແທນມາຈາກພາກວິຊາການທ່ອງທ່ຽວກຸ່ມ 4 ເຊິ່ງມື້ນີ້ກໍຈະມາເວົ້າໃນວິຊາການປະຖົມພະຍາບານ, ວິທີການນຳໃຊ້ບາລອດໂດຍຜ່ານທາງຂີ້ແຮ່, ບໍ່ແມ່ນຂີ້ແຮ່ເນາະ, ທາງປາກ. ແມ່ນລະ ທາງປາກ. ເຊິ່ງອັນນີ້ຈະເປັນບາລອດຂອງເຮົາ, ອັນນີ້ຈະເປັນສ່ວນເຫຼັກທີ່ວ່າໃຊ້ໄວ້ວັດແທກ ແລ້ວນີ້ກໍຈະເປັນເສັ້ນດຳໆ, ບໍ່ຮູ້ຊິເຫັນບໍ່ເດ ເສັ້ນດຳໆ ທີ່ບົ່ງບອກໃຫ້ເຫັນເຖິງອຸນຫະພູມ. ຖ້າ 34 ເຖິງ 36 ຈະແມ່ນອຸນຫະພູມປົກກະຕິ, ແຕ່ຖ້າ 37 ຂຶ້ນໄປແມ່ນຜິດປົກກະຕິແລ້ວ. ຊຶ່ງຕອນນີ້ອຸນຫະພູມໃນຫ້ອງຂອງເຮົາເນາະກະ 37 ຈະເຂົ້າ 38 ຊຶ່ງເປັນອຸນຫະພູມທີ່ຜິດປົກກະຕິ. ຊຶ່ງຕອນນີ້ກໍຮ້ອນຫຼາຍ. ມາ ຕອນແລກກໍຕ້ອງມີໜູທົດລອງ ຫຼືວ່າຄົນເຈັບມາໃຫ້ເຮົາໃຊ້ອັນນີ້ກ່ອນ. ຊຶ່ງຕອນນີ້ກໍ 37 ຫຼືວ່າ 36 ເນາະ, ເຮົາຕ້ອງສັ່ນຈົນກວ່າມັນຈະໄດ້ສູນ ແລ້ວເຮົາຈຶ່ງຈະມາເບິ່ງວ່າລາວຜິດປົກກະຕິຫຼືບໍ່ ຫຼືວ່າມີອຸນຫະພູມທີ່ປົກກະຕິ. ຂັ້ນແລກເນາະ ເຮົາຕ້ອງໃຫ້ຄົນເຈັບຂອງເຮົານັ້ນອ້າປາກ ຍົກພື້ນລີ້ນຂຶ້ນ ແລ້ວເອົາສ່ວນທີ່ເປັນເຫຼັກນີ້ຍັດເຂົ້າໄປ. ເອົາ ນັບ ເຮົາຈະໃຫ້ຄົນເຈັບຂອງເຮົາກັດຄ້າງໄວ້ ຫຼືວ່າແບບໃຫ້ຢູ່ໃນກ້ອງເລັນຂອງເຮົານັ້ນຕະຫຼອດເວລາເນາະ. ເຊິ່ງເຮົາຈະຖ້າເຖິງປະມານ 3 ເຖິງ 5 ນາທີ ເພື່ອໃຫ້ຮູ້ອຸນຫະພູມຂອງລາວເທົ່າໃດ. ສະນັ້ນນ້ອງກະຈະເບຣກໄວ້ ແລ້ວຈະມາເບິ່ງຜົນພາຍຫຼັງ. ກັບມາແລ້ວ 3 ນາທີຜ່ານໄປເນາະ, ໄປເຮັດອີ່ຫຍັງຊິໂບຊິເບມາບັກຫຼາຍ ແລ້ວກະມານັ່ງຢູ່ນີ້ຕໍ່. ເຊິ່ງເຮົາຈະມາເບິ່ງວ່າອຸນຫະພູມໃນຮ່າງກາຍຂອງລາວນັ້ນປົກກະຕິຫຼືບໍ່. ນີ້ 36 ເກືອບ 37 ແລ້ວເຮົາຈະເວົ້າວ່າ 36.7 ໜ້າຈະແມ່ນຈຸດ 7 ເນາະ, ເກືອບຈະເປັນໄຂ້ ຕ້ອງໄປກິນຢາ ໝໍສັ່ງໃຫ້ໄປກິນຢາເນາະ. ເຊິ່ງ ຂອບໃຈຜູ້ທີ່ມາຮ່ວມການທົດລອງມື້ນີ້. ເຊິ່ງນີ້ກໍເປັນການທົດລອງການນຳໃຊ້ບາລອດໂດຍຜ່ານທາງປາກ. ມີຂໍ້ຜິດພາດປະການໃດ ກໍຂໍໃຫ້ຄອມເມັນວິທີໃຊ້ຢ່າງຖືກຕ້ອງອີກຄັ້ງໜຶ່ງ, ເຊິ່ງນ້ອງຈະໄປປັບປຸງ ແລະ ປ່ຽນແປງ ເພື່ອເປັນຄວາມຮູ້ທີ່ເສີມຕໍ່ໄປໃນອະນາຄົດຢ່າງແນ່ນອນ. ສະບາຍດີ, ນ້ອງຊື່ທ້າວ ທະນູສິນ ວົງວິຫານ, ມາຈາກສາຂາການທ່ອງທ່ຽວ. ມື້ນີ້ຈະມາເວົ້າກ່ຽວກັບການວັດແທກບາລອດ. ການວັດແທກບາລອດນັ້ນຈະມີສາມວິທີຄື ວັດແທກທາງຂີ້ແຮ່, ວັດແທກທາງປາກ, ວັດແທກທາງຮູທະວານ. ແລະ ການວັດແທກທາງຮູທະວານນີ້ເນາະ ຈະເປັນການວັດແທກທີ່ວ່າດີທີ່ສຸດ, ດີກວ່າເອົາບ່ອນອື່ນໆເນາະ, ເພາະວ່າອຸນຫະພູມນັ້ນມັນຈະຄົງທີ່ຢູ່ຮູທະວານນັ້ນ. ແລ້ວກະນ້ອງຈະມາເວົ້າກ່ຽວກັບການວັດແທກທາງຮູທະວານ. ລະສົມມຸດວ່າອັນນີ້ແມ່ນບາລອດເນາະ, ບາລອດນີ້ມັນຈະມີຫົວ, ຫົວມັນຈະນ້ອຍໆ. ລະກ່ອນທີ່ເຮົາຈະວັດແທກບາລອດນີ້ ເຮົາຕ້ອງຟິດກ່ອນເນາະ, ຟິດເພື່ອໃຫ້ອົງສາຂອງມັນນັ້ນລົງມາຢູ່ສູນ, ເຮົາຕ້ອງຟິດ. ອັນນີ້ແມ່ນສົມມຸດເນາະ, ສົມມຸດແມ່ນຮູທະວານຂອງຄົນ. ອັນນີ້ແມ່ນຫົວຂອງບາລອດ, ເຮົາຕ້ອງແຍ່ເຂົ້າໄປໃຫ້ມັນຈຳຫົວ ຂອງບາຫຼອດ ແລ້ວເຮົາປະໄວ້ປະມານ 1 ຫາ 2 ນາທີ. ຫຼັງຈາກນັ້ນເຮົາກໍຈະຄ່ອຍເອົາອອກມາ ແລ້ວກໍເບິ່ງ. ວິທີນີ້ຈະໄດ້ຮັບຜົນດີທີ່ສຸດ ແຕ່ວ່າເຖິງຈະໄດ້ຮັບຜົນດີເນາະ ແຕ່ກໍມີຂໍ້ຫ້າມ ຄືຫ້າມຄົນທີ່ເປັນລິດສະດວງ ແລ້ວກໍຄົນທີ່ມັກຖອກທ້ອງ ຄົນທີ່ເປັນພະຍາດຖອກທ້ອງເນາະ ໂຕນີ້ຈະຫ້າມ. ສຳລັບການອະທິບາຍກໍໝົດພຽງເທົ່ານີ້ ກໍຂໍຂອບໃຈຫຼາຍໆ.